ສະມາຄົມຜູ້ອາຍຸສູງຈາກນະຄອນຫຼວງວຽງຈັນ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ມອບອຸປະກອນການຮຽນໃຫ້ກັບໂຮງຮຽນປະຖົມສົມບູນບ້ານໂພນສະຫວັດ ເມືອງໂພນໂຮງ ແຂວງວຽງຈັນ. ໃນວັນທີ 22 ທັນວາ 2025 ສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ເດີນທາງມາຢ້ຽມຢາມແຂວງວຽງຈັນ, ເຊິ່ງນຳພາໂດຍ ທ່ານ ສົມພົງ ມົງຄຸນວິໄລ ປະທານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ໃຫ້ກຽດຕ້ອນຮັບຂອງທ່ານ ພູວົງ ບຸນຊູ ຮອງເຈົ້າແຂວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ພູວົງ ບຸນຊູ ໄດ້ຕາງໜ້າໃຫ້ຄະນະພັກ, ຄະນະປົກຄອງແຂວງ ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ລາຍງານສະພາບລວມຂອງແຂວງວຽງຈັນໂດຍຫຍໍ້ວ່າ, ຕະຫຼອດໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຂອງຄະນະພັກ, ຄະນະບໍລິຫານງານພັກແຂວງຊຸດທີ 6 ກໍໄດ້ມີການຊີ້ນຳນຳພາສຳເລັດໃນຫຼາຍດ້ານເຊັ່ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານເສດຖະກິດສັງຄົມ, ວຽກງານພັດທະນາຊົນນະບົດ, ລຶບລ້າງຄວາມທຸກຍາກ, ວຽກງານການຕ່າງປະເທດກໍລ້ວນແລ້ວແຕ່ໄດ້ຮັບຜົນສຳເລັດ, ເຊິ່ງເຮັດໃຫ້ເສດຖະກິດຂອງແຂວງເຕີບໃຫຍ່ຂະຫຍາຍຕົວລະດັບ 4.9 ສ່ວນຮ້ອຍ. ໃນຕະຫຼອດໄລຍະ 5 ປີຜ່ານມາ, ມາຮອດປີ 2025 ນີ້, ເສດຖະກິດຂອງແຂວງວຽງຈັນແມ່ນຂະຫຍາຍຕົວໃນລະດັບ 6 ສ່ວນຮ້ອຍ, ຖ້າທຽບໃສ່ປີ 2021 ທີ່ຜ່ານມາ ແມ່ນເພີ່ມຂຶ້ນສອງເທົ່າໂຕ. ລາຍຮັບຕໍ່ຫົວຄົນບັນລຸໄດ້ 43 ລ້ານກວ່າກີບຕໍ່ຄົນຕໍ່ປີ, ຖ້າທຽບໃສ່ປີ 2021 ແມ່ນເພີ່ມຂຶ້ນໜຶ່ງເທົ່າໂຕ ແລະ ສິ່ງສຳຄັນອີກຢ່າງໜຶ່ງ, ມາຮອດປັດຈຸບັນ ແຂວງວຽງຈັນສາມາດປະກາດເປັນແຂວງຍຸຕິການຖ່າຍຊະຊາຍເປັນແຂວງທີສາມລະດັບປະເທດ. ຈາກນັ້ນ, ທ່ານ ສົມພົງ ມົງຄຸນວິໄລ ໄດ້ຕາງໜ້າຄະນະກ່າວສະແດງຄວາມຂອບໃຈມາຍັງການນຳຂອງແຂວງ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າໃນການຕ້ອນຮັບຄັ້ງນີ້ ແລະ ອວຍພອນໄຊແກ່ການນຳແຂວງວຽງຈັນ ຈົ່ງມີສຸຂະພາບເຂັ້ມແຂງ ແລະ ຈົ່ງພ້ອມກັນຊີ້ນຳນຳພາ ເພື່ອເຮັດໃຫ້ແຂວງຈະເລີນກ້າວໜ້າຂຶ້ນໄປເລື້ອຍໆ. ໃນການມາຢ້ຽມຢາມຄັ້ງນີ້, ທາງສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ໄປອວຍພອນທ່ານ ໜູນແກ້ວ ອໍລະບຸນ ອະດີດເຈົ້າແຂວງວຽງຈັນ ເນື່ອງໃນໂອກາດປີໃໝ່ສາກົນທີ່ຈະມາຮອດໃນມໍ່ໆນີ້. ພ້ອມນີ້ກໍໄດ້ໄປມອບເຄື່ອງອຸປະກອນການຮຽນ ແລະ ເຄື່ອງກິລາໃຫ້ໂຮງຮຽນປະຖົມສົມບູນໂພນສະຫວາດ ເມືອງໂພນໂຮງ ແຂວງວຽງຈັນອີກດ້ວຍ.